ທຸກຄົນໄປເບິ່ງແມ່ເຖົ້າໄຂ່ສວນໜ້ອຍ ໄຂ່ຄອກໄກ່ເຮົາເນາະ. ແມ່ເຖົ້າວ່າຊິໄປຢາມເບິ່ງໝາກມ່ວງ ວ່າຊິໄປນຳແມ່ເຖົ້າເນາະ. ໄປນຳແມ່ເຖົ້າ. ຕົ້ນໝາກພ້າວສູງໆ ພີ່ນ້ອງ ພຸ້ນ. ບ່າວສົມວ່າຊິປ້ອມ ບໍ່ທັນປ້ອມເນາະ. ແມ່ເຖົ້າຊິໄປຢາມໝາກມ່ວງກັບເຂົ້າພີ່ນ້ອງເນາະ ວ່າຊິມີບໍ່ໝາກມ່ວງເນາະ. ເຮົາປິແຈ່ວມື້ກີ້ ແມ່ເຖົ້າບໍ່ກິນເດ້. ແມ່ເຖົ້າຊິໄປຢາມໝາກມ່ວງວ່າຊິຫຼົ່ນຈັກໜ່ວຍຫັ້ນນະ. ຫຼົ່ນກໍໄກ່ກິນໝົດແລ້ວ ໂອ້ແມ່. ມັນຫຼົ່ນໜາ ຕົວບໍ່ມີ. ໂອ້ ໄມ້ໄກ່ນັ້ນ ໄປເຊັນເບິ່ງ. ໄອ້ແມ່ວ່າມັນຫຼົ່ນເນາະ. ບໍ່ເຫັນຫຼົ່ນຈັກໜ່ວຍ. ມີຫູ ມີຫູໃສ່ມື. ໂຕບໍ່ເຫັນໂຕໝາກມ່ວງອັນນີ້. ໝົດລະກະ. ເຮີ້ ຫຼຸດໜ້ອຍໜຶ່ງ. ເຮີ້ ຫຼຸດສອງໜ່ວຍ ແມ່ເຖົ້າດັກທຸກຄົນ. ເຮີ້ຍ ໝົດ ເປັນຈັກໜ່ວຍ? ສາມໜ່ວຍ. ເອົາ ດີແລ້ວກັບເຂົ້າແມ່ເຖົ້າ. ເອົາລະແມ່ ເຮົາບໍ່ຊິກິນ ໃຫ້ແມ່ກັບເຂົ້າ. ເອີ ເຮີ້ ມຶງ ເອົາມື. ບໍ່ ບໍ່ ເຮີ້ຍ ກິນອີ່ມແລ້ວ. ກິນໜ່ວຍແທ້ກໍໄດ້. ສາມໜ່ວຍເດີ. ໝົດແລ້ວ. ເບິ່ງໝາກມ່ວງເຊນບໍ່ສຸກໜຶ່ງ. ເອີ ຢາກເບິ່ງໝາກມ່ວງເຊນ. ໝາກເຊນອັນໜຶ່ງ. ບໍ່ມີ. ບໍ່ມີ ບໍ່ມີ ໝາກເຊນນີ້ເປັນສອງສາມໜ່ວຍຢູ່ຫັ້ນເດີແມ່ ແຕ່ມັນບໍ່ສຸກ. ກະດາ ເອີ ແມ່ນ ໂອ້ ຕາແມ່ເຖົ້າດີທີ່ລັກເນາະ. ນີ້ ນີ້ ເຮີ້ຍ ເອົາ ໂອ້ ເນົ່າໜ້ອຍໜຶ່ງ ແຕ່ຝັ່ງນີ້ດຽວ ເອົາ ແມ່ເອົາອັນນີ້ນະ ບໍ່ ອັນນີ້ຫວານ ເອີ ກັບເຂົ້າ ເອົາ ເອົາໝົດເລີຍ. ໂອ້ ນີ້ ບໍ່ ໂອ້ ເບື້ອງໜຶ່ງຍັງດີ. ໝົດແລ້ວ. ໝົດແລ້ວເນາະພີ່ນ້ອງເນາະ. ແມ່ເຖົ້າກະຄືຊິອີ່ມເຂົ້າຍ້ອນໝາກມ່ວງນີ້ແຫຼະ. ໄດ້ສີ່ໜ່ວຍ ພໍແລ້ວກັບເຂົ້າ. ບໍ່ເອົາຈັກແກນ ບໍ່ ບໍ່ ບໍ່ເອົາລະ ອີ່ມລະ. ນີ້ທຸກຄົນ ນົກໄກ່ມີຫຼາຍ ເອົາສີ່ນົກ ແຕ່ວ່າສະພາບການລ້ຽງເປັດລ້ຽງໄກ່ມັນລຳບາກຫຼາຍພີ່ນ້ອງ. ອັນດັບແລກໆກໍຄືທຶນເນາະ ທຶນທີ່ເຮົາຊື້ຫົວອາຫານມາໃຫ້ເປັດມາໃຫ້ໄກ່ນີ້ນະ ມັນແພງເນາະພີ່ນ້ອງເນາະ. ອັນສອງມາກໍເຮົາລ້ຽງໃຫຍ່ຢູ່ ແຕ່ວ່າມີຄົນມາລັກກິນເບິດເນາະທຸກຄົນເນາະ ມີຄົນມາລັກກິນເບິດ. ແຕ່ກ່ອນນີ້ເຕັມລົກນີ້ພີ່ນ້ອງ ບໍ່ແມ່ນຂີ້ໂມ້ແຫຼະ ແຄ່ນີ້ນີ້ເຕັມແຕ່ເປັດແຕ່ໄກ່ເນາະ ແຄ່ນີ້ເນາະ. ບາດນີ້ມີຄົນລັກ ຄົນລັກແລ້ວບາດນີ້ກໍທໍ້ເນາະ ບໍ່ຢາກລ້ຽງຫັ້ນນະ ມີແຕ່ວ່າ ມັນໃຫຍ່ກໍຂ້າກິນ ຂ້າກິນ ມີວຽກກໍເຂົາມາຊື້ກໍຂາຍໄປແບບນັ້ນ ແລ້ວກໍແລ້ວ ບໍ່ລ້ຽງໃໝ່ນະທຸກຄົນ ແບບນັ້ນຫັ້ນນະເນາະ. ລະດຽວນີ້ກໍຢາກຄິດຢາກລ້ຽງຢູ່ ແຕ່ວ່າບໍ່ມີທຶນເນາະ ທຶນເຮົາຊິໄປຊື້ຫົວອາຫອກຫົວອາຫານ ຫຼືວ່າຊື້ລູກເປັດລູກໄກ່ມາລ້ຽງຕໍ່ຫັ້ນນະເນາະ ກໍເລີຍມິດງຽບເນາະທຸກຄົນເນາະ. ບ່າວສົມກໍມີແຜນການຊິລ້ຽງຫັ້ນແຫຼະ ແຕ່ວ່າບໍ່ຮູ້ວ່າຊິດ່ວນ ຫຼືວ່າຊິຊ້າເນາະ ບໍ່ຮູ້ຄືກັນເນາະທຸກຄົນເນາະ. ສຳລັບມື້ນີ້ບ່າວສົມກະຊິຖ່າຍປະມານນີ້ໃຫ້ພີ່ນ້ອງເບິ່ງກ່ອນເດີພີ່ນ້ອງເດີ. ມື້ໜ້າກະຈຶ່ງວ່າກັນໃໝ່ເນາະ.